ໂອເຄ ແລ້ວເນາະທ່ານຜູ້ຊົມ ກໍຄືເຮົາຈະມາຕໍ່ຈາກຄລິບກ່ອນໜ້ານີ້ທີ່ເຮົາສະໝັກຈີເມວໄປແລ້ວເນາະ. ໃນຕອນນີ້ເຮົາຈະມາສະໝັກຢູທູບກັນແລ້ວເນາະ. ໂອເຄ ເຮົາຈະເຂົ້າໄປທີ່ເວັບໄຊຂອງຢູທູບເນາະ. ໂອເຄ ປຶ້ງ ແນ່ໆ ເຮົາຈະເຫັນນີ້ເນາະ ເຮົາຈະເຫັນນີ້ ແລ້ວໃນທີ່ນີ້ເຮົາສາມາດທີ່ຈະເຊື່ອມກັບຈີເມວທີ່ເຮົາຕັ້ງເມື່ອກີ້ນີ້ໄດ້ເລີຍເນາະ. ໂອເຄ ເນື່ອງຈາກວ່າກູເກີນກັບຢູທູບເປັນຄອບຄົວດຽວກັນ ວ່າງ່າຍໆຊະເນາະ. ໂອເຄ ຄລິກລົງຊື່ເຂົ້າໃສ່ ມິດ ມິດ ອ້າວ ລົງຊື່ເຂົ້າໃສ່ໃໝ່ ເຮີ້ຍ ໂອເຄເນາະ ມາແລ້ວຕອນນີ້ເນາະ ມາແລ້ວ. ນີ້ ອັນນີ້ຄື ຕອນນີ້ມັນເປັນຊື່ຂອງເຮົາເນາະ. ຊື່ໂຕນີ້ກໍຄືຊື່ທີ່ເຮົາຕັ້ງຢູ່ໃນຈີເມວເມື່ອກີ້ນີ້ເນາະ. ໂອເຄ ຫຼັງຈາກນັ້ນເຮົາກໍເຂົ້າໄປນີ້ເລີຍ ກົດສອງຂອງສັນນະຈ໊ະ ມາແລ້ວ ນີ້ນະ. ຄືຖ້າວ່າເຮົາຕັ້ງທຳອິດ ມັນຈະຂຶ້ນໃຫ້ເຮົາໃນນີ້ເນາະ ກໍຄືຊື່ໂຕນີ້ ກໍຄືມັນຈະດຶງຈາກທີ່ເຮົາຕັ້ງຈີເມວເມື່ອກີ້ນີ້ເນາະ. ມັນຈະໃຫ້ເຮົາໃສ່ຊື່ ຄືຊື່ນີ້ຂ້ອຍຈະແນະນຳວ່າ ຄືເຮົາຕ້ອງຄິດວ່າ ເຮົາຊິເຮັດຄອນເທັນອີ່ຫຍັງ ເຮົາຊິເຮັດຄລິບກ່ຽວກັບຫຍັງ ໃຫ້ຕັ້ງຊື່ໂຕນີ້ໃຫ້ມັນຄ່ອນຂ້າງຈະຕົງທີ່ສຸດກັບຄອນເທັນທີ່ເຮົາຈະເຮັດເນາະ. ໂອເຄ ໂອເຄເນາະ ຕອນນີ້ຂ້ອຍໄດ້ແລ້ວເນາະ ຊື່ຊ່ອງກໍຄືນີ້ເນາະ. ໂອເຄ ລັກກີ້ສາຍຈົມ ວ່າຊັ້ນເນາະ. ໂອເຄ ໂອ້ໂຫ ຊື່ບໍ່ທຳມະດາເນາະ. ໂອເຄ ຫຼັງຈາກນັ້ນບໍ່ຮູ້ມັນຊິໄດ້ຫຼືບໍ່ ຊື່ພາສາລາວກັບພາສາອັງກິດໄປນຳກັນ. ໂອເຄ ສ້າງຊ່ອງ ອັນແນ່ເນາະ ຕອນນີ້ເຮົາໄດ້ຊ່ອງຢູທູບຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ເຮົາຈະເບິ່ງຢູ່ນີ້ເນາະ. ໂອເຄ ລັກກີ້ສາຍຈົມເນາະ ຈະປະມານນີ້ ແລະ ຫຼັງຈາກນັ້ນເຮົາຕ້ອງໄປປັບແຕ່ງຫຍັງມັນເນາະ. ໂອເຄ ກໍຄືມັນບອກໃຫ້ເຮົານີ້ອັບໂຫຼດວິດີໂອເນາະ. ໂອເຄ ອັບໂຫຼດວິດີໂອ ນີ້ ມັນກໍຈະເປັນແບບນີ້ເນາະ. ໂລໂກ້ຂອງເຮົາສາມາດປ່ຽນໄດ້ເນາະ. ໂອເຄ ເຮົາໄປປ່ຽນຢູ່ໃນກູເກີນເນາະ. ອັນນີ້ເຮົາສາມາດຈະເລືອກໂລໂກ້ຂອງເຮົາໄດ້ເນາະ. ໂອເຄ ນີ້ ສ່ວນໂຕນີ້ ໜ້າປົກໂຕນີ້ ເຮົາກໍສາມາດທີ່ຈະດີໄຊເອງໄດ້ ຄືຂະໜາດຂອງມັນແມ່ນ 2560 ຄູນ 1440 ບໍ່ເກີນ 6 ເມກາໄບນະ. ຄວາມໜາ ຄວາມກວ້າງ ອີ່ຫຍັງຕ່າງໆ ແລະ ຂະໜາດຂອງມັນ ວ່າງ່າຍຊະເນາະ. ໂອເຄ ຂອງຄູນ ໃນທີ່ນີ້ຂ້ອຍຈະມາເລືອກໃນແຊມເປິ້ນໂຕນີ້ກ່ອນເນາະ ມາໃສ່ໄວ້. ໂອເຄ ນີ້ນະ ຫຼັງຈາກນັ້ນຄຳອະທິບາຍນະ ອະທິບາຍນີ້ໝາຍຄວາມວ່າ ຄືເຮົາຊິເຮັດຫຍັງກ່ຽວກັບຊ່ອງເຮົາຫັ້ນນະ ເຮົາອະທິບາຍ ຕົວຢ່າງວ່າເນາະ ຊ່ອງນີ້ ລັກກີ້ສາຍຈົມ ສາຍຈົມຄົນບໍ່ມີວຽກ ບໍ່ມີວຽກ ກໍປະມານນີ້ເນາະ. ສົມມຸດອັນນີ້ອະທິບາຍຕ່າງໆກ່ຽວກັບຊ່ອງເຮົານະ. ໂອເຄ ຂັ້ນຕອນຕໍ່ໄປເຮົາຕ້ອງໄດ້ຕັ້ງຫຍັງແດ່? ບໍ່ແມ່ນໂຕນີ້ ອັນນີ້ໜ້າຈະມີບັນຫາເນາະ. ຂັ້ນຕອນຕໍ່ໄປເບິ່ງສະຕູດິໂອກ່ອນເນາະ. ໂອເຄ ອັນນີ້ປະມານນີ້ເນາະ ເບິ່ງສະຕູດິໂອກ່ອນ ສະຕູດິໂອກ່ອນ ວ່າມີຫຍັງແດ່ເກີດຂຶ້ນ. ເຮີ້ຍ ເຮີ້ຍ ໂຕນີ້ບໍ່ຕ້ອງຕົກໃຈເນາະ ມັນຈະເປັນລັກສະນະນີ້. ອັນນີ້ຈະເປັນໜ້າສະຕູເວີຊັນໃໝ່ ມັນຈະເປັນແບບນີ້ເນາະ ອາດຈະງົງໆແດ່ໜ້ອຍໜຶ່ງນະ. ໂອເຄ ອັນນີ້ກໍຈະເປັນຫຼັງບ້ານເນາະ. ອັນນີ້ການເບິ່ງຂອງເຮົາແມ່ນສູນ ຜູ້ຕິດຕາມສູນເນາະ. ໂອເຄ ກໍຈະມີແທັບຕັ້ງຄ່າຕ່າງໆຢູ່ນີ້ເນາະ. ໂອເຄ ຫຼັງຈາກນັ້ນຖືວ່າເຮົາໄດ້ຊ່ອງແລ້ວຕອນນີ້ເນາະ ກໍຄືມີແຕ່ວ່າເຮົານີ້ໄປອັບວິດີໂອລົງເນາະ. ໂອເຄ ດຽວຂັ້ນຕອນການອັບວິດີໂອ ຂ້ອຍຈະມີຄລິບອີກ ຄລິບທີສາມ.